ມືດແລ້ວ ມືດແລ້ວ. ຈະເປັນຜູ້ດຳ ມັນດຳເວີຍ ບໍ່ໄດ້ຕິ ດຸໂພດ. ເອົາກາວໄດ້ ເອົາກາວໄດ້. ແລ້ວໄຮ່ໜຶ່ງ ໄຮ່ທີສອງ ໄຮ່ທີສອງ. ໂອ້ ຊິດຳໄດ້ບໍ່? ບໍ່ມີນ້ຳເດ້. ໂອ້ ໜ້າໂນ້ນ ໜ້າໂນ້ນເນາະ. ສະບາຍດີ ບັນຍາກາດຕອນຄ່ຳໆເນາະ ມາດຳໄຮ່ດຳນາມື້ນີ້. ຕົວນີ້ແມ່ນສາຍເຮົາຊິດູດໃສ່ນີ້ ດູດມາຈາກໄຮ່ນາເນາະ. ເປັນບ່ອນໂນ້ນແດ່ ບໍ່ມີນ້ຳເນາະ ເພາະວ່າຝົນບໍ່ໄດ້ຕົກຫຼາຍມື້. ສະຫຍາມຄູໂບຕ້າເດ້ ບັນຍາກາດຕອນແລງໆ. ຫຼາຍຄົນແລ້ວໝົດແລ້ວນີ້ ເຫຼືອແຕ່ ຍັງເຫຼືອບໍ່ຫຼາຍເນາະ ປະມານສີ່ໄຮ່ນ້ອຍເນາະ. ເປັນນາໂຄກແຫຼະ ເພາະວ່ານ້ຳກໍບໍ່ຄ່ອຍຢູ່ເນາະ ເພາະວ່າມັນເປັນບ່ອນດິນສູງ. ມີງົວອີກຢູ່ນີ້. ໄຖໄວ້ສອງໄຮ່ເລີຍເດີມີ. ເປັນດິນຊາຍເນາະ ນາດິນຊາຍ. ໝົດເດືອນນີ້ເນາະ ຈັ່ງແລ້ວ ໝົດເດືອນ 8 ພໍດີນະ ບຸນຫໍ່ເຂົ້າ ຫໍ່ເຂົ້າປະດັບດິນ. ນາອ້າຍເນາະ ມາຊ່ວຍອ້າຍ ນາເພິ່ນຫຼາຍເນາະ ສອງທົ່ງ ປະມານ 3 ເຮັກຕາເນາະ ແຕ່ວ່າດຳແລ້ວຫຼາຍ ສ່ວນຫຼາຍແມ່ນດຳແລ້ວເນາະ ປະມານ 90 ເປີເຊັນເນາະ ສ່ວນທີ່ເຫຼືອກໍປະມານ 10 ເປີເຊັນ ປະມານສາມສີ່ໄຮ່. ຕອນນີ້ແມ່ນເຮົາຊິດູດໃສ່ເນາະ ຕໍ່. ດູດມາຈາກໜອງ ໃຄແຕ່ມີໜອງສອງໜອງ ສອງໜອງ. ບໍ່ງາມປານໃດເນາະ ກຳລັງຂຶ້ນ ເພາະວ່າຫາກະດຳແລ້ວ ປະມານທິດໜຶ່ງ. ຕະກ້າ ກ້ານີ້ເບິ່ງ ບ່ອນປົງກ້າບໍ່ມີຮອດນ້ຳ. ບໍ່ງາມນະ ໜ້າຫວານ ດຳເອົາ. ປີກາຍໄດ້ຈັກສອບ ປີກາຍນີ້ 80. ໂອ້ຍ ພີ່ຊ່າງ 70. ສະຕາດ ດູດນ້ຳມັນໄປເຄິ່ງລິດເດີ. ໃນລົດຈັກຫະ ລົດຈັກຫະ ມີບໍ່ທໍ່? ມີ ມາເບິ່ງກ່ອນ ບໍ່ຂຶ້ນ. ເອົາໃໝ່ ເອົາໃໝ່. ນ້ຳມັນເບິດ ນ້ຳມັນເບິດແລ້ວ. ໄປດູດນ້ຳມັນກ່ອນຊະ. ຄືບໍ່ຂຶ້ນ? ປາດໂທ້ ພິລຶກວ່າແຕກອະນະ. ໂອ້ ມັນກໍຊິໄດ້ຢູ່ບໍ່? ບໍ່ໄດ້ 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 ທໍ່ແຕກ ທໍ່ແຕກ. ທໍ່ໝົດຄຸນນະພາບນະ. ເລັ່ງ ເລັ່ງ ເລັ່ງ. ເລັ່ງເລີຍ. ຍັງບໍ່ຂຶ້ນ ຍັງບໍ່ຂຶ້ນ. ໄດ້ແລ້ວບາດນີ້. ໂອ້ ໂອເຄບາດນີ້. ປາ ຍັງຮົ່ວຢູ່ພຸ້ນ. ນີ້ ບ່ອນນີ້ມັນແຕກຫຼາຍເລີຍ. ໂອເຄ ບາດ ຊ່ຳຊິດຳ ເອົາແບບພໍດີເປັນຕົມເນາະ. ໄຮ່ນ້ອຍໃນຄາວດຽວກໍເຕັມ. ຢ້ານແຕ່ນ້ຳມັນແຫຼະບົກກ່ອນ. ບົກໄວ້ເດ້ ມືດໄດ້ສອງໄຮ່ນີ້ ເພິ່ນດຳແລ້ວເນາະ. ສາມຄົນດຳ ດຳຫ່າງໆ. ມັກດຳຫ່າງຢູ່ແລ້ວ ໂອ້ ງາມອີ່ຫຼີງົວ ງົວແມ່ມ່ານໄດ໋ນີ້. ຝຣັ່ງມາເອົາງົວຊ່ອຍ ໃສ? ຝຣັ່ງມາເອົາງົວຊ່ອຍ. ໂອ້ ມາເອົາງົວບໍ່ນະ? ເອີ ມາເອົາງົວ. ອໍ ເພິ່ນຊິຈູງໄປເນາະ. ເອົາເມືອຜູ້ດຽວບໍ່ໄດ້ ງົວ 11 ໂຕ ຍັງບໍ່ໄດ້ມາອີກສອງໂຕ. ອາຍຸມັນອ່ອນ ອ່ອນແລ້ວ ຄືໜ້າຂ້ອຍແຂງໜ້າດີຊາຍ.